ສະບາຍດີທຸກຄົນ ພົບກັບຊ່ອງໂຕນົດ Channel ມື້ນີ້ຊິມາກິນແບ້ເນາະ ໄທເອີ້ນແພະ ຊີ້ນຄືໜັງໝາເນາະ ນີ້ແບ້ເດີ ບໍ່ແມ່ນໝາເດີ ເອີ້ນໜັງສະຫວັນນັ້ນ ອັນນີ້ຜັກນ້ຳກວບໆ ມັນຈຸກິນດິບເນາະ. ພໍແລ້ວຈິດ ມັນແຕກ ຕົວຍົກໄປໃສ່ຫຍັງຄື ໂອ້ ອັນນີ້ມັນບໍ່ອອກເລີຍນະ ຕີນພໍແລ້ວ ເພິ່ນເອົາຫົວສີໄຄເຮັດຮຸກເພິ່ນວ່າ ຫົວສີໄຄຢູ່ໃກ້ໆນີ້ສະບາຍນະ ປູກເອງ ດຳເອົາຫົວສີໄຄມາຮຸກໃຫ້ມັນຫອມ ໃຊ່ໄໝຄະ? ນີ້ກໍດົນຕີຄົບວົງເນາະ ນີ້ຈານກີ້ມືກອງ ຈານເຕີງ ກີຕາ ພິນລາຍລາວ ນີ້ຊຸບເປີສອງສີມາລົງນຳມື້ນີ້ເນາະ ຄົບ. ຫຼັງຈາກເອົາຫອມແລ້ວກໍມາລ້າງແລ້ວຕອນນີ້ເນາະ ມາລ້າງອອກ. ລ້າງອະນາໄມເບິດດຳໆນະທ່ານຜູ້ຊົມເນາະ ອະນາໄມໃຫ້ມັນງາມໆ. ໂອ້ ທາງດົນຕີກໍເສບໄປເລື້ອຍໆເນາະ ເສບໄປແລ້ວ. ນີ້ ຕອນນີ້ພໍ່ຄົວກຳລັງລ້າງ ແບ້ໂຕ 12 ໂລນະແບ້ເນາະ. ໂອ້ ສຽວຊະທາງຫຼັງເນາະ ທາງຫຼັງເຮົາສຽວຊະຕອນນີ້ ສຽວຊະ. ນີ້ມືກອງເຮົາກໍເມົາຊາເນາະ ມືກອງເມົາຊາຕອນນີ້ເນາະ. ກໍບັກຊິງແດງໆ ກໍປາດກິນດິບເລີຍແມ່ນບໍ່ນີ້? ຈຸດິບເລີຍ ສົດໆເລີຍນີ້. ອໍ ບັກແຂ້ວ ແຂ້ວມັນ ໂອ້ ແດງອ່ອງຕ້ອງ ໜັງແຊບຂະໜາດ ໜັງສະຫວັນນະ ໜັງສະຫວັນ ປີ້ງແຮມໆ ກິນກັບເຫຼົ້າຂາວ. ຊ່າງກຳລັງແຫກ ສຳນານຫັດສ້າງເນາະ ສົງໄສສັງຫານມາຫຼາຍສົບແລ້ວນີ້ເນາະ. ນັບໄວ້ແລ້ວບໍ່ສັງຫານມານີ້ ຈັກກີ່ສົບລະ ຂ້າມານີ້ ນັບບໍ່ຖ້ວນແລ້ວແມ່ນບໍ່? ມືສັງຫານປະຈຳບ້ານທ່າມ່ວງນີ້ທ່ານຜູ້ຊົມ ມືສັງຫານປະຈຳບ້ານເຮົານີ້ ມີງານໃດຂ້າຕ້ອງມີໜ້າເພິ່ນໂລດແຫຼະ ປະຈຳບ້ານນີ້ ມືສັງຫານເລີຍ. ຄືກັນນັ້ນບໍ່ນີ້ ອັນນີ້ກໍເຫຍື້ອ ເອີ້ນເຫຍື້ອບ້ານເບຍນີ້ ກິນໝົດໃບໄມ້. ມັກບໍ່ນົມອັນນີ້? ໂອ້ ນົມ ມັກຫັ້ນລະນົມນີ້ ນົມຜູ້ສາວແຮງມັກ. ຫົວນັ້ນໄປໃສລະ? ເຮັດ ໄປໃສລະ? ເອົາໄປຫາເມຍອີກລະ ຂາໜ້າ. ຈວດ ຈວດ. ໂອ້ ສີຂາວກັນແລ້ວເນາະ ມີໄຜເປື້ອນ ເຮັດອັນນະ ຈຽວ ຈຸດ ໜັງນີ້ເຫັນເຂົາເຈົ້າຂ້າງົວປະກິນສົດເລີຍ ໜັງນີ້ຄືກິນຄືໄດ້ຄືກັນບໍ່ນີ້? ເຮົາມີກອບກວ່ານີ້ຄັກ ກອບກວ່ານີ້ ເຂົາໃຊ້ໂອຊີເຜົາຕິ ໃສ່ນ້ຳກ້ອນ ເຕໂຕເຫຼືອງໆ ໂຕນີ້ສຸກຢູ່ ມັນຍັງຂາວ ແບບນີ້ຍັງຫຍາບຢູ່ ໂຕນີ້ ໜັງຄໍນີ້ ກຳລັງຈີກໂຄງເຄື່ອງໃນ ໂອ້ ເຮັດຄືງົວເນາະ ອັນນັ້ນນະ ອັນນັ້ນລາບດິບຄາໂຄງນະ ໂອ້ ຄັກຂະໜາດເນາະ ໂອ້ ຄັກນະ ລາບດິບຕອນຄາໂຄງເລີຍ. ໂຕໃດເພຍມັນນີ້ຊ່າງ? ຢູ່ໃສເພຍມັນ? ເອົາໂຕນີ້ມັນອອກກ່ອນເປັນຫຍັງ? ຢູ່ນີ້ບໍ່ເພຍເນາະ? ກໍຍັງວ່າ ໂຕນີ້ ໃຈມັນສຸດໂຕນີ້. ຊິບາດມື ລອງມືເລີຍ ຈັງຫວະນີ້ແຫຼະ ເອົາລະດັບນີ້ນະ ປຸກ ປຸກເລີຍ. ບໍ່ຖືກຮ່ອງມັນ. ຮ່ອງນີ້ກໍງ່າຍ. ແບ້ຄັນກິນຫຍ້າກິນນີ້ເພຍຄັກບໍ່? ຄັນກິນຫຍ້າກິນຕາມບ້ານ ເນາະ ມັນກິນແຕ່ເຄືອແຕ່ຫຍັງຊັ້ນ. ຂຶ້ນກັບເຫັດ ກັບໝາກອັນນັ້ນນະ ໝາກຊຳຊາ ມັນບໍ່ມັກ. ແບ້ທົ່ງລາວມາ ມັນລ້ຽງຢູ່ດອຍນີ້ ມັນຍາກເດ້ ມັນຍັງບໍ່ທັນເລິງຫຍ້າ ມັນກໍຈະບໍ່ກິນ. ບໍ່ກິນເນາະ. ແຕ່ກ່ອນຂ້ອຍຊື້ມາ ຄັນແບ້ໂຄກ ແບ້ປາໂຄກ ປາຄັງນີ້ ເອົາລົງໄປລ້ຽງຢູ່ອັນນ່າ ທົ່ງ ມັນກໍຢາກຂີ້ແບ້ຫຍ້າ ມັນເຄີຍກິນເຄືອເດ້. ເອີ ພວກເຂົາລ້ຽງຕາມປ່າຕາມທົ່ງເນາະ. ເບິ່ງ ມາເບິ່ງມື້ນີ້. ໂອ້ ຕັບໃຫຍ່ເນາະ. ເຈົ້າເອົາອັນນັ້ນມາ. ໂອ້ຍ ຕັບມັນ. ຊິໃສ່ອັນເພຍ ໃສ່ອັນນັ້ນ. ຖ້ວຍບໍ່? ໃສ່ເພຍ ໂອ່ງເອົາຫຍັງກໍໄດ້ ຕັບຫວານນີ້. ໂຕນີ້ພໍ່ຄົວເຮົາກຳລັງ ເອົາມາ ເອົາມັດໄວ້ ດີໃຫຍ່ເດ້ ດອກເບຍ. ອັນນີ້ກໍມັດໄວ້ແຕ່ວານນີ້ ມັດໃຫ້ມັນໂຕ່ງນະ ມັດໃຫ້ມັນຮ້ອງຫັ້ນນະ. ເອີ ໃຫ້ມັນຮ້ອງ. ແມ່ນບໍ່? ມັດປາກມາແຕ່ວານນີ້. ຂາດແລ້ວ. ໃສ່ລະບີມັນນີ້ບໍ່? ບີມັນ ບີໜ້ອຍດຽວ ເອົາໄວ້ໃສ່ອັນນັ້ນ. ແຈ່ວ ໃສ່ແຈ່ວ. ອັນນີ້ລະເພຍ ຢູ່ນີ້ລະເພຍມັນບໍ່ນີ້? ນີ້ເພຍມັນ. ເອີ ເພຍມັນຢູ່ນີ້ເນາະ. ແມ່ນລະເພຍ. ໃສ່ອ່ອນບໍ່ນີ້? ກ່ຽວໃສ່ ອ່ອນ. ພົກມັນນີ້ກໍລ້າງອອກກະປີ້ງໄດ້ບໍ່ ພົກມັນນີ້? ແມ່ນລະ. ອັນນີ້ໂຕໂພນຕິ ໂຕໂພນເຮົາປັ່ນເອົາໂຕນີ້. ຄົນກໍເອົານ້ຳໂຕນີ້ເຮັດນ້ຳເພຍກໍໄດ້ເນາະ. ອັນນີ້ບີ ປັ່ນມັນນີ້ແຫຼະ ຄືງົວຄືກັນ ປັ່ນໂຕນີ້ບໍ່ ງົວກໍ ຕົ້ມແລ້ວກໍປັ່ນເອົາເນາະ ແຮ່ງໄດ້ຫຼາຍ. ເດີ ອາຈານກິ ມື້ນີ້ມີມືອ່ອນມາຢ້ຽມເບຍບໍ່? ມີບໍ່? ມີບໍ່ມືອ່ອນນະ? ຄືວ່າລອຍເມຍມາເສຍຕົວຕະຫຼອດ. ໂອ້ຍ ເຊົາແລ້ວຕິ ລອຍເມຍໄປຫາສາວນ້ອຍຫາ. ໄປກະດອງ ວ່ານຶກກ່ອນນະ ຈັ່ງໃດຊຸກຍູ້ນັກສຶກສາເຮົາເຊົາໄປແລ້ວວະ? ໂອ້ ແນ່ ຈັ່ງເຕີງເດ້ ແຖວ ມຊ ເດ້ ຄືວ່າໄປຊຸກຍູ້ເຂົາຢູ່ ຄ່າເທີມຄ່າຫຍັງເດ້ ຊ່ວຍເຂົາຢູ່ວະຕອນນີ້ ວ່າຈັ່ງໃດ? ຈັ່ງເຕີງເດ້ ໄປອຸດໜູນເຂົານະ. ຕອນນີ້ອັນນັ້ນ ເຂົາຂາດເງິນອັນນີ້ເດ້ ຄືວ່າວັນໜຶ່ງເງິນຄ່າເທີມບໍ່ມີ ຄືໄປຊ່ວຍເຂົາຢູ່. ນ້ອງນຸ່ງຂາດອັນບໍ່ມີເງິນເສຍຄ່າເທີມນະຊ່ວງນີ້. ເຊົາແລ້ວ ຈັ່ງເຕີງເດ້ ຈັ່ງເຕີງ ເຕີງ. ເພິ່ນບໍ່ກ້າ ເມຍເຫັນຄລິບເມຍເພິ່ນຊິຮ້າຍ. ສຽງດັງ. ນີ້ທ່ານຜູ້ຊົມ ຫຼັງຈາກຄົນແລ້ວມານີ້ ຕັບຫວານ ຊອຍຈຸ ຖ່າຍເອົາຄົນ ຈານໂຊ ກິນໂຊດູ. ນີ້ມືກີຕາເຮົາເນາະ ມືສະໂລ ມາ ມາ ສະບາຍດີເດີ ຄຳໃຫຍ່ໆດູ. ອັນນີ້ແບ້ເນາະ ພາສາໄທເອີ້ນແພະເດີ ແພະ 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 ແພະ. ເອົາ ອາຈານໂຊ ເອົາ ລອງເບິ່ງ ນີ້ໝາກເຜັດ ໝາກເຜັດຢູ່ຫັ້ນ ໝາກເຜັດ ໝາກເຜັດໃນຖ້ວຍ ເອົາໃສ່ເຜັດບໍ່? ອັນນັ້ນແບ້ ເອົາຄຳໃຫຍ່ໆດູ ແພະ ມາເດ້. ມາ ເອົາໄປ ເຂົ້າມານຳກັນໄໝ? ເອົາ ຈວກຄຳໃຫຍ່ໆໂຊພີ່ນ້ອງດູ. ເອົາ ມາ ມາ. ຊອຍຈຸ ຍອດ ແຊບບໍ່? ຖ່າຍແມ່ນໄໝ? ສຸດຍອດ ສຸດຍອດ. ເອົານີ້ ຈານກິນໂຊດູ. ເຈົ້າ ເອົາຜັກຂຶ້ນມາ ຜັກຂຶ້ນກ້ອງມາ ເອົາຢາຍມາພີ້ເດີ. ຖ່າຍຄລິບຊື່ໆ. ເອົານີ້ ຈານໂຊ ເອົາໂຊຄຳໃຫຍ່ດູ. ນີ້ ຕັບຫວານນີ້. ອັນນີ້ເນາະ ໄອ້ໄຊມາແຕ່ຈຳປາສັກ. ເອົາ ເຈົ້າພາບ ເຈົ້າພາບນະ ກິນໂຊເຈົ້າພາບ. ຕົວນະ ຕົວນ. ນີ້ເຈົ້າພາບເຮົາເນາະ ຈານເຕີງ ກີຕາລາຍພິນເນາະ. ນີ້ ນ້ອງເອີຍ ມາ ສູ້ໃຫ້ເດີ. ສຸດຍອດພີ່ນ້ອງ. ເອົາລູກໂດດແດ່ ລູກໂດດ ລູກໂດດ. ອໍ ທີມງານກຳລັງກິນຢ່າງມົວເມົາ. ໂອ້ ມັນຊິກິນລະຄາເອົາລະ ຍອດ ສຸດຍອດ. ມີສົມໝາຍສາຍເດົາ ມາສ້າງວ່າ ສາຍເຊິ່ງກ່ອນ. ນີ້ປີ້ງເຮົາກໍມີ ມີປີ້ງລູກຂ້າງ ປີ້ງຊີ້ນຂາ ໃສ່ກ້ຽວ ຍອດ. ນີ້ລາບເລືອດພີ່ນ້ອງ ແດງອ່ອງຄຣັງ ສຸດຍອດ. ເບິ່ງດູ.